ຈັ່ງຫາເລີກຈັ່ງຫັນເນາະ. ຮອດແລ້ວວັດດວງຈຳປາ ກະອັນນີ້ລະ ພີ່ນ້ອງ FC ເຮົາເນາະ ຖ້າວ່າຢາກສູດລົດນ້ຳ ວັດນີ້ກະເປັນວັດໜຶ່ງອີກ ເປັນວັດປ່າ ທີ່ວ່າເຄີຍສັດທາ ເຄີຍແຕ່ມີເງິນເມືອງນອກເນາະ ທີ່ວ່າມາຊ່ອຍເຫຼືອຕອນເຮັດສິມນີ້. ມີຫຍັງ ບ່າວແປງສູດລົດນ້ຳແລ້ວ ບ່າວແປງຊິໄດ້ຖ່າຍໃຫ້ເບິ່ງເນາະ. ໃນຕົວວັດນີ້ກະກວ້າງສົມຄວນເດ້ພີ່ນ້ອງ. ເຂົ້າໄປເບິ່ງນຳກັນເນາະ ວ່າຊິເປັນແນວໃດ. ແວະຊື້ທຽນກ່ອນພີ່ນ້ອງ ສູດລົດນ້ຳວັດດວງຈຳປາ. ມີຫຍັງໄປເບິ່ງວັດດວງຈຳປາເຮົານີ້ກະຖືວ່າຮຸ່ງເຮືອງຫຼາຍເຕີບເດີ. ທຽນກ່ອນ ສູດລົດນ້ຳລະປີໃໝ່ເນາະ ເພາະວ່າຮັບໂຊກຮັບໄຊ. ໂອ້ ຫົວທາງແລ່ນແຕ່ທາງດີເທົ່າໃດແຮ່ງຢຽບເນາະ. ລົງຫຼາຍຂັ້ນເຕີບແລ້ວເດ້ ແຕ່ທາງບ້ານລະງົວເຮົານີ້ ຕະໄຄທາງດີ ແລະ ຫົວທາງແລ່ນ ຫົວທາງຢຽບ ລົງຫຼາຍເຕີບແລ້ວພີ່ນ້ອງ. ຊື້ທຽນກ່ອນ 5-6 ປີແລ້ວສຳເລັດນະ ບັກໃຫຍ່ຫົວກອກ. ກວ້າງຢູ່ເດ້ພີ່ນ້ອງ ແຕ່ວ່າມີຍາພໍ່ມາຢູ່ສອງອົງປະມານນັ້ນລະເນາະ. ມື້ນີ້ຊິສູດນຳຄູບາເນາະ ເປັນວັນອັງຄານມື້ນີ້. ວັດນີ້ລະແມ່ນຕິດຕັ້ງຢູ່ບ້ານຫົວນາເນາະ ບ້ານເຫຼົ່າຫົວນາ ອອກຈາກຕົວເມືອງທ່າແຂກມາປະມານ 3-4 ໂລເນາະ 3-4 ຫຼັກ ຂໍໂທດຂໍອະໄພພີ່ນ້ອງ. ນີ້ກວ້າງກະໄດ້ ທາງເຂົ້າວັດກະສວຍງາມຢູ່ເດ້ພີ່ນ້ອງເອີຍ. ຂໍໂທດຂໍອະໄພ ບ່າວແປງບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ທາງ FC ເຮົາຫຼາຍວັນລະເນາະ. ເຂົ້າໄປເບິ່ງນຳກັນເນາະ. ແຕ່ເກົ່າລະມີປາດຸກໃຫຍ່ເນາະ ຢູ່ສິບ ເພິ່ນລ້ຽງປາດຸກໃຫຍ່ເດ້ ເພິ່ນປ່ອຍເດ້ ສັດທາເພິ່ນແມ່ອອກເພິ່ນມາປ່ອຍ. ເພິ່ນປູກດອກໄມ້ອ້ອມຢູ່ໃນຫໍພະພູມພະຍານາກ ປາຢູ່ໃນກະມີເດ້ ນ້ຳເປື້ອນຢູ່. ແຕ່ເກົ່າລະເພິ່ນປ່ອຍເຕົ່າ ປາດຸກ ພັນ ເຕົ່າ. ເຂົ້າໄປເບິ່ງໃກ້ໆ ບາດນີ້ເນາະ. ໂອ້ ປານິນ ປາດຸກເນາະ. ເດ້ ປາດຸກຫຼາຍ ເຫັນບໍ່ພີ່ນ້ອງ? ຫຼາຍຢູ່ເດ້ປາດຸກໄດ໋. ບໍ່ໄດ້ຊື້ຂະໜົມມາເນາະ ໃຫ້ປາກິນເນາະ. ໂອ້ ປາດຸກ. ໄປທາງໃດໝົດລະ? ກ້ອງບໍ່ມີກັນສັ່ນເດີພີ່ນ້ອງເດີ. ຖ່າຍເບິ່ງປາເນາະ. ໂອ້ ປາດຸກ ປາດຸກໃຫຍ່. ເດ້ໆ ໂອ້ ເພິ່ນກຳລັງເລີກຈັງຫັນເນາະ. ສິມກະບັກໃຫຍ່ເດ້ ເພິ່ນສ້າງກະຫາແລ້ວ ມົງໄດ້ 5 ປີແລ້ວ ເພິ່ນສ້າງແລ້ວເນາະ. ຢູ່ບໍ່ຄູບາ ເພິ່ນຢູ່ບໍ່ ຄືເຫັນຍ່າງອອກໄປນອກພຸ້ນເນາະ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງທາງຕ່າງປະເທດເຮົາເນາະ ທາງປະເທດນອກ ຕົວວັດກະທາງເຂົ້າ. ກ້ອງບໍ່ມີກັນສັ່ນ ຂໍໂທດຂໍອະໄພພີ່ນ້ອງ. ລະບົບກັນສັ່ນບໍ່ໄດ້ ເພາະວ່າຍ່າງແລ້ວມັນເຊັນເນາະ ມັນຍົກແຍກຍົກແຍກຍົກແຍກ ກັນສັ່ນບໍ່ມີ. ຫາເລີກຈັງຫັນເນາະ. ບໍລິເວນຕົວວັດແຫຼະ. ເຮັດຄັນດຽວເລີຍບໍ່ ຫຼືສອງຄັນພ້ອມ? ເອົາພ້ອມດຽວເລີຍ ແຕ່ງດຽວເລີຍ. ນກໍໃຫຍ່ເລີຍ. ດ້ານຫຼັງຈະແມ່ນຕິດກັບທົ່ງນາ ອອກໄປນີ້ກໍແມ່ນທົ່ງນາເນາະ. ວັດນີ້ມັນເປັນວັດປ່າ ແຕ່ກົກກໍບໍ່ໃຫຍ່ດອກ ເພິ່ນສ້າງມາໄດ້ຫຼາຍປີເຕີບແລ້ວ ປະມານ 5 ປີ 6 ປີນີ້ແຫຼະ. ມາສູດລົດນ້ຳແລ້ວເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ວັດອັນນີ້ວັດດວງຈຳປາ ບ້ານຫົວນາ ເມືອງທ່າແຂກ ແຂວງຄຳມ່ວນເຮົາ ພີ່ນ້ອງເນາະ. ເວົ້າແລ້ວກໍເວົ້າອີກເນາະພີ່ນ້ອງ. ກິນຫຼັງໃສ່ ຄອບຄົວ ບໍລິເວນເດີ່ນວັດກໍສ່ຳນີ້ແຫຼະເນາະ. ສ່ວນຫຼາຍອ້າຍຈົວເພິ່ນສິກເນາະ ບໍ່ໄດ້ບວດ ບໍ່ຢາກມີ ບໍ່ຄືຈອມທອງ ຈອມທອງລະຫຼາຍແທ້ວັດ ອ້າຍຈົວຫຼາຍ ແຕ່ວ່າວັດນີ້ເພິ່ນມີຍາພໍ່ອົງໜຶ່ງກັບຄູບາອົງໜຶ່ງ. ຖາມເພິ່ນ ເພິ່ນມາແຕ່ເມືອງທຸລະຄົມ ແຂວງວຽງຈັນເນາະ ນະຄອນຫຼວງວຽງຈັນ ເພິ່ນມາຢູ່. ແຕ່ກ່ອນລະບໍ່ມີຄົນມາຢູ່ ບັດນີ້ລະເພິ່ນມາໃໝ່ອີກ. ຍາພໍ່ເພິ່ນບໍ່ສະບາຍ ຢູ່ກຸຕິນັ້ນແຫຼະ.